ໂອ້ ມາແຕ່ລົກກ້າບໍ່ເນາະ. ເຕີມຢູ່ ນີ້ຕໍ່ໜ້າເຮົາ ທ່ານຜູ້ຊົມ ມີຕົ້ນໝາກພ້າວເນາະ ແລ້ວກະເຮືອນເພິ່ນເດີ ນີ້ກະ ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວ. ມື້ນີ້ເດີນທາງກັນສອງຄົນຄືເກົ່າທ່ານຜູ້ຊົມ. ເຮົາຊິເດີນທາງຂຶ້ນໄປເມືອງນອງພຸ້ນແຫຼະທ່ານຜູ້ຊົມ ແຕ່ວ່າຊິອອກຊົນນະບົດເນາະ. ຫຼັງຈາກຊ່ວງນີ້ຝົນຕົກນ້ຳຖ້ວມ ກໍຊິພາທ່ານຜູ້ຊົມໄປທ່ຽວໄປຊົມວິຖີຊີວິດຄວາມເປັນຢູ່ ແລ້ວກະອັບເດດບ້ານເມືອງລາວເຮົາເນາະ ວ່າຊ່ວງນີ້ສະຖານະການເປັນແນວໃດ ນ້ຳລົງແລ້ວບໍ່ ຫຼືວ່າມີຄວາມເປັນຢູ່ແນວໃດເນາະ ສະພາບການເນາະທ່ານຜູ້ຊົມເນາະ. ຕອນນີ້ເຮົາເປີດຄລິບຢູ່ບ້ານດົງເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ ບ້ານດົງສະຫວັນ. ນ້ຳກໍຂຸ່ນໄດ໋ທ່ານຜູ້ຊົມ ຕົ້ນໄມ້ລົ້ມແຖວນີ້ແມ່ນນ້ຳຂຶ້ນໝົດ ເກືອບຈຸຂົວພຸ້ນແຫຼະ. ຝົນຕົກສຸກີ້ນີ້ນ້ຳຖ້ວມ ຫວ່າງສອງທິດຫຼັງ. ໄປ ເດີນທາງໄປຕໍ່ ເຮົາມື້ນີ້ໝົດມື້ລະ. ຮອດຍາມຝົນລະທາງກໍຊິຍາກແລ້ວທ່ານຜູ້ຊົມ. ທາງຈະເປື້ອນແລ້ວ ຖະໜົນນີ້ກໍ ມືດຝົນນີ້ແຫຼະ. ແວ່ຮ້ານຄ້າຊື້ເສື້ອກັນຝົນກ່ອນ. ລຸ້ນໃດ? ຢ້ານຝົນຕົກຊ່ວງນີ້. ໂຕນີ້ເທົ່າໃດໂຕນີ້? ບາງບໍ່? ໂອ້ຍ ບາງແຮງເລີຍເນາະ. ຢ້ານຝົນຕົກລະທາງ. ເອົາ M100 ໃຫ້ແດ່ ມີບໍ່? M150 ນີ້ຫຍັງ? ແກ້ວເທົ່າໃດ? ເຈົ້າ. ຊ່ວງນີ້ຕ້ອງຕຽມໄວ້ເດ້ ລືມວ່າຊິຊື້ຢູ່ບ້ານເຮົາເອງກະ ລົມຕີບາດໜຶ່ງກໍຂາດໝົດບໍ່? ຂີ່ລົມແຮງໆ ຂາດເບິດເສື້ອກັນຝົນ. ເອົາ ພັກລົດກ່ອນໜ້ອຍໜຶ່ງທ່ານຜູ້ຊົມ ເດີນທາງມາປະມານໄດ້ແລ້ວ 20 ນາທີແຫຼະ ປະມານນັ້ນ. ບ້ານດົງເມືອງນອງ ຫຼື ເຊໂປນເມືອງນອງນີ້ກໍໄລຍະທາງກໍ 45 ກິໂລພຸ້ນແຫຼະທ່ານຜູ້ຊົມ. ເສັ້ນທາງນີ້ກໍເສັ້ນທາງໄປຕາໂອ້ຍຄືກັນ ຖ້າເຮົາຢາກໄປ ຍັງບໍ່ມີງົບໄປຕາໂອ້ຍ ເມືອງຕາໂອ້ຍ ແຂວງສາລະວັນ. ຢາກໄປຢູ່ທ່ານຜູ້ຊົມ ຍັງບໍ່ມີງົບ ຖ້າມີງົບຈຶ່ງໄປ. ກິນບໍ່ເຈົ້າກະ? ຄັນບໍ່ເຄີຍກິນກໍຢາກກິນ ເມົາເດ້ ໃຈສັ່ນນະ. ເຫັນບໍ່ ບ່າວຈອຍກິນກາແຟນະ ບ່າວຈອຍກິນກາແຟແລ້ວ ກິນແຕ່ບ່າຍໂມງເລີຍທ່ານຜູ້ຊົມ ແຊບ ຢັນຕີ 3 ຍັງບໍ່ໄດ້ນອນ. ໜ້ອຍໜຶ່ງ ຈິບເອົາ ຈິບແລ້ວກໍເດີນທາງຕໍ່ເຮົາ. ບ້ານຊ່ວງ ບ້ານສະດີ ເຮົາຊິລ້ຽວຂວາແຫຼະທ່ານຜູ້ຊົມ. ໂຮງໄຟຟ້າພະລັງງານລົມ ນີ້ລົດນີ້ ຊິແມ່ນຊ່ວງນີ້ຝົນຕົກ ນ້ຳຖ້ວມທາງ ແລະ ໄປບໍ່ໄດ້ແລ້ວລົດ. ໂຄງການນີ້ເປີດໜ້າຝົນ. ເດີນທາງໄປເລື້ອຍ. ມາແຕ່ໃສ? ເຄືອບັງບໍ່? ຫາໜໍ່ໄມ້. ເປັນນ້ອງຂອງຂ້າ ມາແຕ່ຫາໜໍ່ໄມ້ບໍ່? ເປັນນ້ອງຂອງຂ້າ ບັງ ເອົາບັງ ຫາໜໍ່ໄມ້ຂາຍເນາະ ຊ່ວງນີ້ເນາະ. ອັນນີ້ລະມັນຕິ ອັນນີ້ບໍ່ແມ່ນຕິໜໍ່ໄມ້ນີ້ ໜໍ່ໄມ້ບໍ່? ໂອ້ ມັນຍັງປູກມັນຢູ່ເນາະ. ເອີ ປູກແຊມບໍ່? ແຊມ. ໂອ້ ແຊມໂຕໃດ? ແຊມໂຕນີ້ ຫຼືແຊມໂຕອື່ນນີ້? ແຊມໂຕອື່ນນີ້. ບໍ່ ລາວເອົາລະມັນຢູ່ນີ້. ເອີ ເອົາລະມັນອັນນີ້ແຫຼະ ແຊມມັນ. ມັນຕາຍຫຼາຍບໍ່? ຕາຍຫຼາຍ ຫາກະປູກເດືອນ 6. ໂອ້ ປູກເດືອນ 6 ນີ້ຕາຍເນາະ. ຈ້າ. ເອົາປູກເດືອນ 1 ເດືອນ 2. ເອີ ເພິ່ນມາເອົາສວນນີ້. ໂອ້ ມັນອອກ. ອັນນີ້ບໍ່ແມ່ນໂຕເກົ່າບໍ່? ໂຕເກົ່າເພິ່ນຍັງບໍ່ໄດ້ກົ່ນ. ໂອ້ ໂຕເກົ່າຊິບໍ່ກົ່ນຢູ່. ຍັງມີໂຕເກົ່າແຊມ. ບ້ານຕາເສຍ 5 ກິໂລ ບ້ານຫຼວງນ້ຳທາ. ຈັກທີ່ວ່າບ້ານຕາເສຍ ໄປບໍ່? ບ້ານໃໝ່ເດ້ ເຮົາບໍ່ເຄີຍໄປຈັກເທື່ອ. ເຮົາບໍ່ ຂອງບ້ານນາເລົ່າພຸ້ນ ບ້ານໄກເດ້ ບ້ານຫ່າງ ບ້ານຊ່ວງໃຕ້. ທາງກໍເທໝົດແລ້ວເນາະ. ເທໝົດແລ້ວທາງ. ນີ້ຄືບ້ານໃດເພິ່ນ? ເພິ່ນທາງໃນ ເຮົາບໍ່ໄດ້ທາງໃນເນາະ ເພິ່ນບອກ ເຫັນພວກເຂົາເຈົ້າລັກທາງເກົ່າຕິ. ທາງເກົ່າຫຼືທາງໃໝ່ແມ່ນບໍ່? ເອີ ເຮົາໄປທາງເກົ່າດີກວ່າ ຈະເປັນ ທາງເກົ່າບໍ່? ເປັນແບບນີ້ແມ່ນບໍ່? ມາສ້າງໃໝ່. ໂອ້ ຕິດການກະເບິ່ງ ເບິ່ງທາງແດ່ ໄປຂັບລົດນີ້ກະ ເອີ ອັນນີ້ ລົດເລີຍງົງຄວາຍນະ. ໃສ່ສົກໃໝ່ມ່ວນ ໂຟເຟັນເດີ ລາຄາ 3-4 ພັນບາດເລີຍ. ໄປດຳນາເນາະ ມາໃໝ່ຕິຕົວນີ້. ໂອ້ຍ ທາງດີໆ ເອີ ໄປແບບນີ້. ທາງດັ່ງເດີມເລີຍເນາະ ທາງເກົ່າເຂົາເຈົ້າ ເດີມ ເດີມອີ່ຫຼີຫຼໍແລ້ວນີ້. ເອົາບ້ານເພິ່ນເລີຍບໍ່? ທາງບ້ານເພິ່ນເລີຍເນາະ. ເອົາມາມື້ນັ້ນຄືບໍ່ມີເພິ່ນ? ນີ້ແຫຼະ ມີບໍ່? ໂອ້ ຕົວນີ້ຍັງ ເພິ່ນຫາກເອົາມາເສີມໃໝ່. ອັນນີ້ ງາມເນາະ ພໍດີ ໄປຕົກລົດ ງາມ ຕົວນີ້ ທາງບ້ານຊ່ວງ ບ້ານຊ່ວງໃຕ້ ອ້າວ ນີ້ ສວນ ນີ້ຢາກໃຫ້ເນາະ ລອງ ລອງຄຸຍກັນໜ້ອຍ ຄືມີຊອຍຕັດນີ້ຕັດຫັ້ນ. ອັນນັ້ນເຮົາເລາະໄປທາງແກ່ງນີ້ ເຮົາເລາະມາອີກໜຶ່ງກ່ອນເນາະ. ດັ່ງເດີມໃນໝູ່ບ້ານ. ອັນນີ້ຄືບ້ານໃດ? ຮະ? ທາງນີ້ມັນຈະເປັນບ້ານເກາະ ເກາະ. ອັນນັ້ນຄືສວນທີ່ມັກສ້າງ. ແປງໄຮ່ບໍ່? ເອີ ໄຮ່. ໂອ້ ມີນ້ຳແປງ. ຈົມ ຈົມຢູ່ບໍ່ນີ້? ເດີ ໝູ່ບ້ານເພິ່ນກໍຮັກ ບ້ານຊ່ວງ ບ້ານຊ່ວງໃຕ້ ທາງລົດໃຫຍ່. ແລ້ວເຮົາມາບ້ານນີ້ກ່ອນ. ຕອນແລງໆນີ້ເຫັນແລ້ວເຂົາມາ ຊ່ວງຍາມແລງ. ໂອ້ ງາມ. ລົດນີ້ກະດິກກະດໍເນາະ. ບໍ່ມີບໍ່ລົດໃຫຍ່ມາເນາະ. ວ່າ ທີ່ບ້ານຂອງພໍ່ແມ່ພີ່ນ້ອງ ເພິ່ນໄດ້ກ້ອງຄັນນີ້ເນາະ ຫາກ້ອງນຳກໍບໍ່ທັນ. ບ້ານຂອງພໍ່ແມ່ນ້ອງຊາວເຜົ່າມົ້ງກອງ ສະອາດດີເລີຍເນາະ. ທັງໝົດເລີຍ. ຮະ? ທັງໝົດ. ແຕ່ວ່າມັນກໍບໍ່ໄດ້ເປື້ອນຫຍັງ. ແຕ່ວ່າມັນກໍແບບຫຼັງກໍຢູ່ ແລ້ວບໍ່ເຫັນຄົນໃນບ້ານເນາະ. ມີທີ່ເຮືອນຄົນກ້ອງ. ກໍສະອາດແຕ່ບ້ານ ລ້ຽງຢູ່ເຮີ້ຍ ແຕ່ວ່າບໍ່ເຫັນຄົນເຮັດກິດຈະກຳ. ເປັນບ້ານໂນນນະ ບ້ານໂນນ ບ້ານໂນນເປັນນ້ຳປະປາ. ມັນສຸດແລ້ວບໍ່ນີ້ ບໍ່ເຫັນເຂົາເຈົ້າເຮັດຫຍັງເນາະ. ບໍ່ເຫັນເຂົາເຮັດຫຍັງເລີຍ. ເລົ້າເຂົ້າ ເລົ້າເຂົ້າຂອງເຜົ່າມົ້ງກອງນີ້ຈະໄວ້ແບບນີ້ເລີຍ. ເຂົາເຈົ້າບໍ່ລັກກັນເນາະ. ບໍ່ ບໍ່ ການລັກເລີຍ. ເລົ້າເຂົ້າ ຕິດໆໆ ເປັນຂອງໃຜຂອງລາວ ປະຕາມທາງ. ໂອ້ ເປັນທາງແດງ ທາງບ້ານນອກ ຂ້າງຫຼັງກໍ ຂ້າງຫຼັງກໍເຮັດຢູ່ ຈັກເສັ້ນທາງໄປໃສເດີ. ເຮົາກໍຄັ້ງແລກກັນເດ້ທ່ານຜູ້ຊົມ. ກະ EP ນີ້ເຮົາໃສ່ຄຳວ່າໄປທຸກທີ່ທີ່ມີທາງວ່າຊັ້ນຊະ. ຢູ່ໃສທາງເຮົາກໍໄປເລີຍ. ໃສ່ໄປທີ່ນີ້ ໃສ່ອັນ GPS ບໍ່? ມັນບໍ່ມີ GPS ແລ້ວບັດນີ້. ໄປນອກທາງ ທາງໄປ ເພິ່ນເຂົາໄປລ້ຽງງົວ ໝອກແດງໝອກເນາະ. ໂອ້ ໄຮ່ ເຂົາໄຮ່ເພິ່ນງາມເລີຍເດ້. ຕໍ່ໜ້ານີ້ບ້ານຫຍັງລະບ່າວ? ເຂົ້າໄປນີ້ບ້ານຫຍັງ? ບ້ານໂພນມະໄນ. ໂພນມະໄນ ໂພນໝາກມີ້ຫັ້ນ. ເມືອງເຢິງບໍ່? ຍັງໄກບໍ່? ຍັງໄກ. ຍັງໄກເນາະ. ຍັງໄກເດ້ ເປັນ 10 ກິໂລພຸ້ນບໍ່? ຄືວ່າເຫັນປ້າຍມື້ກີ້ນີ້. ບໍ່ໄປແຫຼະ ເຮົາຊິກັບຄືນຢູ່ຕິ. ເຂົາມາລ້ຽງງົວ. ຍັງອີກໄກເດ້ລາວວ່າ. ເຮົາຊິໄດ້ຕີກັບເດ້ທ່ານຜູ້ຊົມ. ມື້ກີ້ນີ້ເຫັນຫຼັກກິໂລນັ້ນ 10 ກິໂລວ່າ. ໂອ້ 10 ກິໂລແລ້ວບໍ່ໄປແລ້ວ. ໂອເຄ ກັບ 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 ມັນໄກໂພດ. ໄກໂພດຢູ່ເດ້. ແຖມໄກແຖມມາປ່ຽວ. ບໍ່ໄດ້ໄກຕົວເມືອງ ແຕ່ມັນບໍ່ມີເສັ້ນທາງລົດໄປ. ໂອ້ ເຂົ້າໄຮ່ເປັນງາມ. ສີເຂົ້າ ສີໄຮ່ແລ້ວ. ບ້ານຊວງ ທ່ານຜູ້ຊົມ ເມືອງນອງ ດັ້ງເດີມເນາະ ເປັນຊົນເຜົ່າມົ້ງກອງ ແຕ່ວ່າບໍ່ເຫັນຄົນ ບໍ່ໄດ້ຍິນ ບໍ່ເຫັນຄົນເຮັດວຽກເຮັດງານເລີຍ ງຽບຄັກປານຫຍັງ. ບັນຍາກາດງຽບ ເຮົາຈອດລົດຢູ່ນີ້ກະ ຄືວ່າບໍ່ມີຮ້ານຄ້າບໍ? ມີແຕ່ໝາກມີ້ ເອົາໄມ້ອະໂລອະໂລ. ໝາກມີ້. ເຮັດຫຍັງນ້ອງ? ຫຼິ້ນໂທລະສັບ. ມີບໍ່ສັນຍານຢູ່ພີ້? ໝູ່ເຈົ້າບໍ່ໄດ້ໄປເຮັດໄຮ່ ເສຍຫຍ້າໄຮ່ບໍ່? ບໍ່. ຮະ? ແລ້ວໝົດແລ້ວບໍ່? ຍັງ. ແນ່ ພັກຜ່ອນບໍ່ມື້ນີ້? ໂດຍ. ພຸ້ນນ້ອງໆເພິ່ນ. ໂອ້ ບໍ່ມີຂະໜົມມາແຈກເຂົາເຈົ້າເນາະ. ພໍໄດ້ຂະໜົມ ພໍໄດ້ງົບແຈກຂະໜົມເພິ່ນແດ່. ຮ້ານຄ້າຢູ່ໃສນ້ອງ? ຮ້ານຂາຍເຄື່ອງຢູ່ໃສ? ພຸ້ນ ຢູ່ພຸ້ນ. ຢູ່ລຸ່ມພຸ້ນບໍ່? ໂດຍ. ມີເນາະ? ມີ. ຢູ່ລຸ່ມພຸ້ນທ່ານຜູ້ຊົມ. ບ້ານນີ້ ເສັ້ນທາງນີ້ມັນມີບ້ານບໍ່ຫຼາຍຫຼັງໝູ່ບ້ານ. ບ້ານຂ້າງໜ້າພຸ້ນແມ່ນບ້ານໂພນໝາກມີ ບ້ານໂພນໝາກມີມັນ 10 ກິໂລ ໂອ້ ໄກອີ່ຫຼີ. ແຕ່ວ່າເສັ້ນທາງເປົ້າໝາຍເຮົາ ເຮົາກໍໄປເລື້ອຍໆນະ. ເປົ້າໝາຍມື້ນີ້ມັນເດີນທາງພາທ່ານຜູ້ຊົມທ່ຽວຊົມທຸກໝູ່ບ້ານ. ເຫັນໝູ່ບ້ານໃດແລ້ວກໍຖ່າຍ ແລ້ວກໍມີຄົນອີກເດ້ ມີແຕ່ເຮືອນຊານລານແປນເພິ່ນ. ເຂົາເຈົ້າໄປ ເພາະວ່າໄປໄຮ່ໝົດ. ອັນນີ້ຫາກະ 11 ໂມງເດ້ ເພິ່ນລະມາແຕ່ໄຮ່ ຮອບບ່າຍພຸ້ນເນາະ. ບ່າຍ ເຮົາກໍຊິເລາະໄປເລື້ອຍໆ ເຫັນບ້ານໃດແບບເປັນຕາຖ່າຍກໍຖ່າຍໃຫ້ປ້າລຸງອາເບິ່ງ. ງາມແລ້ວບ້ານນີ້ ຍ່າງເຂົ້າໄປໃນພຸ້ນນະ ມັນແຕ່ເຮືອນກໍດັ້ງເດີມເດ້. ບໍ່ ມຸງອັນນັ້ນ ນີ້ກໍດັ້ງເດີມ ຕອນໜ້ານີ້ກໍມຸງໄມ້ແປ້ນ. ຍັງມີເຮືອນຊານແບບວ່າເປັນຊົງດັ້ງເດີມຢູ່. ນີ້ຕໍ່ໜ້າເຮົາມີຕົ້ນໝາກພ້າວເນາະ ແລ້ວກະເຮືອນເພິ່ນຕົວນີ້ກະມຸງໄມ້ ມຸງໄມ້. ໂອ້ ງຽບຄັກງຽບແນ່. ໄດ້ຍິນແຕ່ສຽງ ເອີ້ນຫຍັງ ກະໂຫຼງງົວຄວາຍ. ໂອ້ ຕົ້ນມະຂາມນີ້ຮົ່ມຄັກເລີຍ. ໄດ້ສັນຍານເນາະຢູ່ນີ້ນະ. ຄົນໄປໃສໝົດໃນບ້ານ ຄືບໍ່ເຫັນຄົນ? ໄປໄຮ່ ກໍໄປໄຮ່ເນາະ. ອັນນີ້ບ້ານຫຍັງເອີ້ນ? ບ້ານຊວງ ບ້ານຊວງໃຫຍ່ ໄປ ຫຍັບໄປພຸ້ນບ້ານຫຍັງເກາະ? ບ້ານກອງຕູນ ບ້ານກອງຕູນ. ຍັງໄກບໍ່? ບໍ່. ຄັນເຂົາວ່າບ້ານໂພນໝາກມີ ຍັງໄກບໍ່ ບ້ານໂພນໝາກມີ? ໄກ. ໄປຕົວນີ້ນະ ບ້ານຫຍັງເກາະ? ບ້ານກອງຕູນ ກອງຕູນ. ໄດ້ບໍ່ 2 ຫຼັກ? ບໍ່ຮອດ. ບໍ່ມີນ້ຳ ບໍ່ມີນ້ຳຕິ? ບໍ່. ດຽວຊິລອງໄປເບິ່ງກ່ອນ ບ້ານກອງຕູນເນາະ. ຂອບໃຈ ຂອບໃຈ. ໂອ້ ເພິ່ນວ່າຍັງອັນນັ້ນຢູ່. ດຽວເຮົາຊິໄປ ພາທ່ານຜູ້ຊົມໄປເລາະຊົມໝູ່ບ້ານເຂົາເຈົ້າ. ໂອ້ ມາແຕ່ລົກກ້າບໍ່ເນາະ? ແກ່ປົມດູດນ້ຳແດ່ ແກ່ກ້າມານຳແດ່. ເຂົາໄປໄຮ່ໝົດທ່ານຜູ້ຊົມ ບໍ່ມີຄົນຢູ່ໃນເຮືອນດອກຊ່ວງນີ້. ຮອບແລງພຸ້ນລະ ເຂົາເຈົ້າຈະເລີ່ມທະຍອຍມາແຕ່ໄຮ່ແຕ່ສວນ. ແຕ່ໝູ່ບ້ານນີ້ບໍ່ມີຕົມທ່ານຜູ້ຊົມ ກໍສະອາດ ແລ້ວກໍງຽບສະຫງົບດີ. ໄປ ເດີນທາງຕໍ່ເຮົາ. ໄປ ສອງຕາຍາຍເນາະ. ຮະ? ສອງຕາຍາຍມາລຸຍ. ໄປ ໄປ. ລະເດີນທາງຕໍ່ ມີຫຍັງເຮົາກໍເກັບພາບໃຫ້ເບິ່ງທ່ານຜູ້ຊົມ. ໄປ. ບ້ານນີ້ຄົນບໍ່ຢູ່ເດ້ ມັນກໍເລີຍງຽບ ງຽບເກີນໄປ. ຢູ່ໄຮ່ພຸ້ນລະ ເສຍຫຍ້າໄຮ່ພຸ້ນລະ. ເລ່ນນານະເດ້ ມັນເຮືອນກໍມີນາ. ແມ່ນລະ ເຮືອນກໍໄປເລ່ນໄຮ່ເລ່ນສວນ. ໂອ້ ງາມເຮືອນນັ້ນ ເອົາອັນນັ້ນມຸງເນາະ ມຸງໄມ້. ຕອນແລງໆ ເພິ່ນມາແຕ່ໄຮ່ແຕ່ນານີ້ ອາບນ້ຳແຖວນີ້ແຫຼະ. ຊ່ວງນີ້ນ້ຳກໍສະອາດແດ່ ນ້ຳຫ້ວຍນ້ຳເຊກໍສະອາດແດ່. ນ້ຳໄຫຼ ໄຟສະຫວ່າງກໍຊີວິດກໍສະບາຍຂຶ້ນ. ນີ້ໂຮງຮຽນເດ້ ໂຮງຮຽນ ໂອ້ ຫຼັງບັກໃຫຍ່ເລີຍ ໂຮງຮຽນປະຖົມ. ສອງຫຼັງສາມຫຼັງພຸ້ນເນາະ. ສ່ຳຊິຮຽນ ຮຽນເອົາຄວາມຮູ້. ຂົວຈົມພຸ້ນນະ ຢູ່ພຸ້ນກໍມີເນາະ. ມາອາບນ້ຳນີ້ເນາະ. ໂອ້ ບັກນ້ອຍໆຍ່ຽວ. ໂຢ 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 ໂຢ. ທາງທີ່ນີ້ຈະໄປນຳເພິ່ນແລ້ວ. ບ້ານຊ່ວງນ້ອຍນີ້ ເຂົາເອີ້ນບ້ານຊ່ວງນ້ອຍ ຕົວນັ້ນບ້ານຊ່ວງໃຫຍ່. ປອກສະແປັກ ບໍ່ໃຫຍ່. ໂອ້ ລົດຈັກດັນເອົາລົດໄຖພຸ້ນ. ໂອ້ ເລີຍ ຊິໄປຊອຍນີ້ ຈັກວ່ານ້ຳຫຼາຍກໍບໍ່ຈັກເສັ້ນ. ກຳລັງກິນເຂົ້າທ່ຽງ ແມ່ນບໍ່? ໄປທຸກທີ່ທີ່ມີທາງນະ ຢູ່ທີ່ທ່ານຜູ້ຊົມ ຕະລ່ອນຕະແລ່ນ ກໍເອົາ ແມ່ນທາງບ້ານຄົນຢູ່ບໍ່ນະ? ໂອ້ ເຮົາໄປທາງຊອຍມັນກໍ ໄປຕໍ່. ເອົ້າ ເຮັດຫຍັງອີກ? ເຮັດປ້າຍເຕືອນຄັບ. ອ່ະ ຈັບໄດ້ ຈັບໄດ້. ນ້ຳຫຼາຍແທ້ ຮະ? ໄປເທລະ ໄປເທລະ ໄປເທຫົວຈົມບໍ່? ມີແຕ່ກ່ອນນີ້ ໂອ້ ໄປ ທ່ານຜູ້ຊົມ ເດີນທາງຕໍ່ເດີ ເດີນທາງຕໍ່ເຂົ້າສູ່ໝູ່ບ້ານໃໝ່ເນາະ ເວົ້າຜິດແລ້ວ ບ້ານຕົວກ່ອນ ເດີນທາງຕໍ່.